ສະບາຍດີພໍ່ແມ່ພີ່ນ້ອງ ສະບາຍດີເບິດສູ່ຜູ້ສູ່ຄົນເນາະ. ສຳລັບຄລິບນີ້ ກັບເຂົ້າມາພົບມາພໍ້ກັບຊ່າງເທືອງ ກະຫ່າງຫາຍໄປດົນພໍສົມຄວນ ບໍ່ໄດ້ອັບເດດຄລິບລົງເນາະ ກະເນື່ອງຈາກວ່າຄຸມວຽກເຮັດລົດຄັນນີ້ແຫຼະເນາະ ຊ່າງເທືອງຢ້ານບໍ່ທັນເອົາລົງເຮັດນາປີນີ້ເນາະ ເພາະວ່າເຮັດລົດໃຫ້ລູກຄ້າກະກຳລັງສົ່ງມອບຄັນສຸດທ້າຍຫວ່າງທິດຫຼັງນີ້ເນາະ ກະກັບມາເຮັດລົດຄັນນີ້. ຊ່າງເທືອງກະຊິພາມາເບິ່ງລົດໄຖໂຟວິນຂອງຄ້າຍຊ່າງເທືອງເອງ ຫຼືວ່າລົດຊ່າງເທືອງເອງ ກະໄດ້ຕໍ່ໄດ້ໃສ່ສະເຕີໃສ່ຫຍັງທຸກຢ່າງແລ້ວເນາະ. ຈຸດເດັ່ນຂອງລົດຄັນນີ້ເນາະ ຊ່າງເທືອງກະໄດ້ອັບເກດຂຶ້ນມາຢູ່ຫຼາຍພໍສົມຄວນເນາະ. ຊ່າງເທືອງໃສ່ພວງມາໄລໄຮໂດຣລິກ ມັນຊິແຕກຕ່າງເດ້ເນາະ. ຄັນວ່າພາວເວີນີ້ຍັງຕີງພວງມາໄລໄດ້ນີ້ ລໍ້ກໍຍັງຕີງໄດ້ຢູ່ ຕ່າງແຕ່ວ່າເຮົາມັນໜັກເນາະ. ນີ້ຈະເປັນພວງມາໄລໄຮໂດຣລິກ ໃສ່ສາຍນ້ຳມັນຕໍ່ອອກມາຈາກເຕົ້າພວງມາໄລ ຈັ່ງຊິສາມາດອວຍລໍ້ໄດ້ເນາະ. ກໍເນື່ອງຈາກວ່າລົດຕິດແລ້ວ ຫຼືວ່າຕິດເຄື່ອງຈັ່ງໃຊ້ງານໄດ້ ສຳລັບວ່າພວງມາໄລລຸ້ນນີ້. ແຕ່ກໍຖືວ່າເບົາຫັ້ນແຫຼະ ເບົາ ບໍ່ວ່າຊິຢູ່ໜ້າຕົມໜ້ານ້ຳ ຫຼືວ່າຫຍັງກໍແລ້ວແຕ່ເນາະ. ໃສ່ລໍ້ເຫຼັກທາງໜ້ານີ້ຍັງເບົາຢູ່ ເພາະວ່າເປັນໄຮໂດຣລິກນີ້ ບັ້ງປະມານໂຕນປາຍເນາະ. ບັດນີ້ແຮງຫວ່ຽງຂອງລໍ້ຂອງເຮົາມັນຊິບໍ່ໄດ້ພໍ 60-70 ໂລ ສະບາຍເນາະ ໃນການໃສ່ນີ້. ບັດນີ້ເບົາສຸດເລີຍ ຖືວ່າເອົານິ້ວມືນິ້ວດຽວນີ້ຕໍ່ໄປຕໍ່ມາເລີຍເນາະ ກໍແບບນັ້ນ. ຊ່າງເທືອງຊິພາມາເບິ່ງອັນລະບົບໂສ້ເນາະ. ກະກ່ອນອື່ນກະຂໍຂອບມຸກຂອບໃຈເນາະ ທາງອ້າຍແສງ ຫຼືວ່າຊ່າງແສງທາງໄຊຍະບູລີເນາະ ຫາໃຫ້ອ້າຍເພິ່ນໄລ່ຮອບສະເຕີໃຫ້ເນາະ. ຊ່າງເທືອງໄລ່ບໍ່ຖືກຢູ່ປະມານຫ້າແຂ້ວ ອ້າຍເພິ່ນໄລ່ຊ່ອຍກໍພໍດີເປະເລີຍ. ກໍຂໍຂອບມຸກຂອບໃຈທາງອ້າຍເພິ່ນທາງໄຊຍະຫຼາຍໆເນາະ ໃຫ້ງານເຂົ້າຫຼາຍໆ. ກະລູກຄ້າທ່ານໃດທີ່ສົນໃຈຢູ່ເຂດນັ້ນເນາະ ທີ່ວ່າເບິ່ງຄລິບຊ່າງເທືອງມັນຂຶ້ນເພຈທາງລູກຄ້າທາງໄຊຍະບູລີເນາະ ກະໄປເຮັດນຳອ້າຍເພິ່ນໄດ້. ຖືວ່າປະສົບການອ້າຍເພິ່ນກະຫຼາຍພໍສົມຄວນເນາະ. ລົດໂຟວິນນີ້ອ້າຍເພິ່ນກະເຮັດມາແລ້ວສອງຄັນ ສ່ວນທາງຊ່າງເທືອງກະຄັນດຽວເນາະ. ກະແຕ່ວ່າຄັນນີ້ກະຄັນແລກ ແຕ່ກະເປັນຄັນທີ່ວ່າເກືອບວ່າສົມບູນແບບ 100% ເນາະ ເພາະວ່າຊ່າງເທືອງໄດ້ໃສ່ເຫຼັກອີ່ຫຍັງຕ່າງໆ ຖືວ່າໜາ ໜາແນວໃດ ເນື່ອງຈາກວ່າລົດນີ້ລໍ້ຫຼັງເນາະ ມັນເປັນຢາງ 900 ລໍ້ໜ້າ 750 ບັດນີ້ແຮງດຶງແຮງຫຍັງນີ້ ຖືວ່າຄັນປຽບທຽບກັບລົດໄຖນາເດີນຕາມກະສ່ຳລົດສອງຄັນ ວ່າລໍ້ລົດເດີນຕາມນີ້ ລໍ້ໜ້າເນາະ ບັດນີ້ລໍ້ຫຼັງພັດແຮງໃຫຍ່ ກະສ່ຳລົດສອງຄັນນັ້ນແຫຼະເນາະ. ເລື່ອງໄຖນີ້ ຊ່າງເທືອງກ້າກາຣັນຕີເລີຍວ່າໄຖເລິກຢູ່ແລ້ວ. ລົດຄັນນີ້ບໍ່ສີ່ຟານກະຫ້າຟານເນາະ ກະຝາກຕິດຕາມຮັບຊົມໄປນຳກັນ. ໄດ້ຢູ່ຕອນນີ້ກະປະມານ 45% ອີກປະມານ 2-3 ມື້ ຊ່າງເທືອງຈັ່ງຊິມາອັບເດດໃຫ້ພີ່ນ້ອງເບິ່ງເນາະ. ລົດຄັນນີ້ຊ່າງເທືອງກະເຮັດສ້າງຂຶ້ນ ຫຼືວ່າສ້າງໃສ່ລົງນາປີນີ້ເນາະ. ຖ້າວ່າລູກຄ້າທ່ານໃດສົນໃຈຢາກເອົາເມືອໃຊ້ໃນສວນຢາງ ຫຼືວ່າປັ່ນຫຍ້າ ປັ່ນຕັດຫຍ້າເນາະ. ລົດຄັນນີ້ຈະມີອຸປະກອນປະມານສາມສີ່ຢ່າງ ມີທັງເຄື່ອງຕັດຫຍ້າ ແລະກະໂຣຕາຣີເນາະ. ຊ່າງເທືອງກະຊິປ່ອຍໃຫ້ລູກຄ້າ ຫຼັງຈາກທີ່ວ່າເຮັດນາແລ້ວເນາະ ກະຈອງຄິວໄວ້ ຫຼືວ່າຈອງໂຕໄວ້ລົດຄັນນີ້ ຖ້າວ່າຢາກໄດ້ລົດຄັນນີ້ໂລດເນາະ ເພາະວ່າຊ່າງເທືອງສ້າງຂຶ້ນນີ້ເກືອບວ່າຄັກສຸດແລ້ວເນາະ. ຫຼືວ່າຕ້ອງການລົດເພົາດຽວ ຊ່າງເທືອງກໍເປີດຮັບອໍເດີເນາະ ເພາະວ່າຕອນນີ້ຄິວກໍວ່າງ. ຖ້າຈອງຄິວໃນມື້ນີ້ ເອົາລົດມາປະໃນມື້ນີ້ເນາະ ຈະໄດ້ລົດໃນຊ່ວງດຳນາແລ້ວເນາະ. ບາງຄົນກໍວ່າຖ້າອັນດຳນາແລ້ວເຂົາຈັ່ງຊິເອົາໄປເນາະ. ບາງເທື່ອຮອດດຳນາແລ້ວ ເຈົ້າວ່າຊິເອົາມາເປັນຄິວແລກ ແຕ່ບາງເທື່ອມີຄົນອື່ນເອົາມາ ເຈົ້າກໍຊິຖືກຄິວສາມ ຄິວສີ່ ເຈົ້າກໍຊິໄດ້ລົດຊ້າເນາະ. ແລະກໍລາຄາເຄື່ອງ ລາຄາຫຍັງຕ່າງໆ ມັນກໍບໍ່ແນ່ນອນເນາະ ເພາະວ່າຄັນວ່າຈອງຄິວໃນມື້ນີ້ ລາຄາປຽບທຽບເນາະວ່າ 40 ລ້ານຈັ່ງຊີ້ ກໍຊິໄດ້ 40 ລ້ານ ເຄື່ອງຂຶ້ນເຄື່ອງຫຍັງກໍຊິໄດ້ລາຄານີ້ເນາະ. ສ່ວນລູກຄ້າທີ່ວ່າເອົາມາຕອນເຄື່ອງຂຶ້ນເນາະ ຊ່າງເທືອງກໍໄດ້ໄລ່ຂຶ້ນຕາມອາໄຫຼ່ ຫຼືວ່າຫຍັງຕ່າງໆເນາະ ກໍຊິປະມານນີ້. ກະຊ່າງເທືອງຊິມາບອກສະຖານທີ່ດັດແປງອີກ ຢ້ານລູກຄ້າຫຼົງເນາະ. ຊ່າງເທືອງຢູ່ບ້ານດ່ານແຕ້ໆ ຢູ່ເມືອງສອງຄອນ ແຂວງສະຫວັນນະເຂດ. ຊ່າງເທືອງໄດ້ດັດແປງກະຢູ່ກາງບ້ານເນາະ, ຊ່າງເທືອງກະເຮັດໃນເຮືອນໃນນີ້ເນາະ, ຊ່າງເທືອງບໍ່ໄດ້ຕັ້ງຮ້ານພີ່ນ້ອງ, ແຕ່ວ່າກະໃນການເຮັດນີ້ກະປະສົບການກະມີຫຼາຍພໍສົມຄວນເນາະ. ເຮັດລົດມານີ້ກະຖືກຢູ່ປະມານ 30 ຄັນເນາະພີ່ນ້ອງ, ກະປະສົບການຫຼາຍຢູ່. ຖ້າວ່າຕ້ອງການກະໂທມາສອບຖາມໄດ້.